ແຊບ. ໂອ້ຍ ພູມໃຈນຳສະເໜີ ແຊບໆ. ສະບາຍດີພີ່ນ້ອງ ຢູ່ກັບຊ່ອງທີ່ທຽບກັບສາວລາວ. ລືມແລ້ວບໍ່? ລືມຫຼືຍັງ? ປາສົ້ມ ປາສົ້ມເປັນແລ້ວເດີພີ່ນ້ອງ. ນີ້ ປາສົ້ມປາຂາວເຮົາ ກິ່ນນີ້ສຸດຍອດເລີຍ ຫອມ. ເຮົາກໍຊິມາທອດເນາະບັດນີ້ ທອດກັບຕຳໝາກຖົ່ວ ຕຳໝາກຖົ່ວເປີດຫົວທັງຜົວທັງເມຍ. ດຽວເຮົາຈະມາຄຸກແປ້ງກ່ອນ. ຈະມາຄຸກແປ້ງເດີພີ່ນ້ອງ ແປ້ງທອດກອບເດີ ບໍ່ແມ່ນແປ້ງທາໜ້າໃດ ນ້ຳລາຍອອກປາກໄດ໋ ແປ້ງທາໜ້າມາໃສ່. ຈະຄຸກແບບນີ້ເລີຍເນາະ ເພື່ອບໍ່ໃຫ້ຕິດກະທະ. ມາເດີ ມາເດີ ເຮົາຊິທອດເດີບັດນີ້. ຈັ່ງໃດນໍຫົວໜ້າ? ເກັບໝາກເຜັດພີ່ນ້ອງ ອັນເອົາໄປທອດໃສ່ປາສົ້ມ. ເຜັດມັນກະດົກໆແທ້ໃດນີ້ ຖ້າບໍ່ສັງເກດແລ້ວແນມບໍ່ເຫັນໄດ໋ນີ້ ເພາະວ່າສີຂຽວຄືກັນກັບໃບເລີຍ. ເດີ ຊິປືດທາງລຸ່ມໃຫ້ເບິ່ງ ນີ້ ມັນຢູ່ລຸ່ມພີ້ ເຫັນບໍ່? ພິກອັນຈິນດາເນາະ ອັນນີ້ ຖ້າພິກສີຟ້າມັນຈະສີຂຶ້ນເທິງນະ ມັນບໍ່ສີລົງລຸ່ມ. ຊິວ່າພິກສີຟ້າມັນກໍບໍ່ຖືກເນາະ ຕ້ອງເອີ້ນພິກສີດິນມັນຈັ່ງແມ່ນ ສີລົງດິນເນາະ. ນີ້ພິກຈິນດາ. ແຊບເດ້ ກິນກັບສົ້ມກັບແໜມພີ່ນ້ອງ. ທອດກັບສົ້ມ ອຸ້ຍ ນ້ຳລາຍແຕກ ຄັນອີ່ຫຍັງກໍຕາແຊບລະ. ທອດໃສ່ຫຼາຍໆ ຫຼົ່ນພ້ອມ ໝາກເຜັດກໍໄດ້ ບໍ່ໄດ້ສີດຢູກສີດຢາຫຍັງ. ແມ່ ເກັບແລ້ວກໍຫຼົ່ນຄຸບໆໆ. ໂອ້ຍ ມັນເປັນໂລກ ມັນເປັນແບບໜອນເຈາະມັນນະພີ່ນ້ອງ ແມງວັນທອງເນາະ ມັນມາໄຂ່ໃສ່ ແລ້ວກໍມີໜອນມາເຈາະຂ້າງໃນ ມັນເລີຍເຮັດໃຫ້ໝາກມັນລ່ວງ. ເຮົາຕ້ອງແບບກິນແບບນີ້ລະ ເຮົາຊິມາສີດຢູກສີດຢາບໍ່ໄດ້ ເຮົາປູກກິນເອງ. ໂອ້ ເຂົາຈະມາຫອມແທ້ນໍ ປາດ ນ້ຳລາຍແຕກ. ນີ້ພີ່ນ້ອງ ເຫຼືອງເອີມເຕີມ ອື້ຫື ໝົດງຽງມັນ. ພີ່ນ້ອງ ໃສ່ໝາກເຜັດນຳມັນ. ອື້ຫື ຫອມ. ໄດ້ແລ້ວພີ່ນ້ອງ. ສຸດຍອດເລີຍ ສຸດຍອດເລີຍ ເມນູນີ້. ໃຜບໍ່ຫິວເຂົ້າ ໄປຫາໝໍດ່ວນ. ຜິດປົກກະຕິແລ້ວ ບໍ່ຫິວເຂົ້າ. ລົງໄປພຸ້ນນະ ສຸດຍອດເລີຍ. ເອົາມາຂົ້ວບາດນີ້ພີ່ນ້ອງເອີຍ. ທາງໃດຝົນຕົກ ບອກມາທາງນີ້ແດ່ເດີ ຊິເປື່ອຍແລ້ວຂ້ອຍນະ. ຮ້ອນແທ້ຮ້ອນວ່າ ຊິຮ້ອງຊິໄຫ້ຢູ່ ຮ້ອນຫຼາຍ. ຈັກເຮັດຈັ່ງໃດກັບຄວາມຮ້ອນ ຄືຮ້ອນໂພດແທ້ປີນີ້. ໜັກບໍ່? ຮ້ອນຕັບແຕກ. ໝາກຖົ່ວກໍຍາວ ສົມວ່າໝາກຖົ່ວຝັກຍາວເນາະ. ຍາວແທ້ຍາວວ່າ ເຫຼືອດິນ. ກິນບໍ່ເບິດພີ່ນ້ອງເອີຍ ຖົ່ວຫຼາຍໂພດ. ຕຳໃຫ້ມັນມົນໆ ຄືຈັ່ງໃຈເຈົ້າຖືກຜູ້ສາວຖິ້ມນັ້ນລະ ມົນອຸ້ຍປຸ້ຍ. ໝາກຖົ່ວກໍໄດ້ ເຖົ້າຄືຄົນຂາຍຄັກແທ້ເນາະ. ຕຳບໍ່ເປັນວ່າ ໝາກຖົ່ວເຖົ້າ. ຄຳກໍເຖົ້າ ສອງຄຳກໍເຖົ້າ. ປາແດກ ໂອ້ຍ ຈັກຊິໃສ່ຫຍັງກ່ອນບາດນີ້. ຂ້ອຍລະຫຼົງໜ້າຫຼົງຫຼັງແລ້ວລະ. ນາວ ນາວນີ້ກໍແພງຫຼາຍ ມີແຕ່ແນວແພງໆ. ຖົ່ວເຖົ້າພີ່ນ້ອງ. ແຊບ. ແຊບຈົນລືມທາງເມືອບ້ານ. ວັດລົງໄປ. ໂອ້ຍ ແຊບແທ້ເດ້ ຕຳໝາກຖົ່ວ. ອັນຍາມຮ້ອນມານະພີ່ນ້ອງ ໂດໂດ ມັນຮ້ອນແຮງເນາະ. ມັນເປັນໝາແບບວ່າ ອັນ ລູກປະສົມຫັ້ນນະພີ່ນ້ອງ ມັນຈະເປັນໝາພັນປະສົມ ມັນລະຈະຮ້ອນ ຂົນມັນກະຍາວ. ສະພຽວຢ້ານມັນຊັອກ ມັນເປັນຮີດສະໂຕກນະ ຢ້ານມັນຊັອກ. ບາງເທື່ອມັນຮ້ອນແຮງໆ ມັນກະພຸ້ນ ລົງໄປສະເຂົາເຈົ້າພຸ້ນນະ ລົງໄປສະ ໄປອາບນ້ຳມາຢູ່ທົ່ງນາ ໄປສະ. ມື້ວານນີ້ມັນຮ້ອນແຮງ ສະພຽວກະບອກມັນໄປ ມັນກະໄປເດ້. ມັນເຄີຍໄປອາບຢູ່ທຸກປີນະ ມັນຮ້ອນແລ້ວມັນກະລົງໄປ. ຖ້າເອົານ້ຳຫົດໃສ່ນະ ບໍ່ໃຫ້ຫົດ ມັນແລ່ນໜີ. ຖ້າວ່າລົງອາບ ອາບເອງ ບໍ່ຕ້ອງມາຫົດຂ້ອຍ ມັນຊິວ່າເນາະ. ເອົາມາເດີພີ່ນ້ອງເດີ ປາສົ້ມ ປາສົ້ມ. ໂອ້ຍ ພູມໃຈນຳສະເໜີ ແຊບແຊບ. ທອດປາສົ້ມ ຕ້ອງທອດບັກພິກ ອັນນີ້ໃສ່ນຳ ແຊບ ກິນກັບກັນນະ. ປາດ ເຮັດຂາຍນີ້ ຮັບຮອງລວຍ. ລວຍຫຍັງ? ລວຍໜີ້. ແຊບພີ່ນ້ອງ ເຮັດເອງກິນເອງ ບໍ່ໄດ້ຍາກ ບໍ່ง้ອໃຜ ເປັນນັກເລງພໍຢູ່ແລ້ວ. ແຊບອີ່ຫຼີພີ່ນ້ອງ ຍັງເຫຼືອຢູ່ ດຽວເອົາໃສ່ຕູ້ເຢັນເນາະ ມັນສົ້ມແລ້ວ. ກິນອ່າງ ບໍ່ຄິດເຈົ້າຂອງຊິເກັ່ງບໍ່ເນຍ ເຮັດໄດ້ທຸກຢ່າງ. ມັນກໍໝັ້ນໃຈໄປຍ້ອງເອົາຕົວເອງ. ຮະ ມີໃຜຍ້ອງກໍຍ້ອງເອົາຕົວະ ກໍມີຄົນຍ້ອງຫັ້ນລະ ຈັ່ງເວົ້າ. ເຈົ້າກໍໂພດເນາະ ຕາພຽວ ວ່າຊັ້ນ ເຮັດເປັນໝົດທຸກຢ່າງ. ມັນກໍບໍ່ທຸກຢ່າງດອກ ມັນກໍມີຫຼາຍຢ່າງທີ່ຂ້ອຍເຮັດບໍ່ເປັນຢູ່. ມາພີ່ນ້ອງ ເມນູອັບເດດ ປາສົ້ມເນາະ ກັບຕຳໝາກຖົ່ວເຮົາ. ແຊບ ແຊບພີ່ນ້ອງເອີຍ ແຊບອີ່ຫຼີ. ຍັງເຫຼືອກະດຽວເອົາໃສ່ຕູ້ເຢັນໄວ້ ເພາະວ່າເປັນແລ້ວ ດຽວເຮົາມາເຮັດອັນໝົກກະແຊບ. ມາກິນນຳກັນພີ່ນ້ອງທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.